ສະບາຍດີເນາະບາດ. ເຈົ້າ ເຈົ້າ ລູກຫຼານເອີຍ ພໍ່ກໍບໍ່ສະບາຍປານໃດ. ເອົາ ຂໍຈັບຕົບມືໃຫ້ພໍ່ລາວແດ່. ມີອີກບໍ່? ອັດວິດີໂອ ເອົາອີ່ຫຼີເດ້ນີ້. ບອກຢ່າ ກູໃສ່ວະ. ມີບໍ່? ຄັນບໍ່ມີ ລູກຊິສະຫຼຸບຫຍໍ້ໆເນາະ ສິດທິພື້ນຖານໃນການເຮັດວຽກ. ເອີຍ ສະບາຍດີແມ່. ໂດຍ ສະບາຍດີລູກ. ແລະ ສະພາບການເຮັດວຽກຄືກັບຄົນໃນປະເທດນັ້ນໆເນາະ. ສອງ ສິດທິເຂົ້າຮ່ວມສະມາຊິກກຳມະບານໃນໜຶ່ງພາຍໃນປະເທດນັ້ນ ແຕ່ບໍ່ສາມາດໄດ້ຮັບຕຳແໜ່ງທີ່ເປັນທາງການ. ສາມ ເຮົາມີສິດເຮັດວຽກ ແລະ ໃຊ້ສະຖານທີ່ປອດໄພໃນຕ່າງຖິ່ນ ຫຼືວ່າໃນຕ່າງປະເທດທີ່ເຮົາໄປເຮັດວຽກນັ້ນ. ສີ່ ທ່ານມີສິດໄດ້ຮັບການປົກປ້ອງຈາກທຸກຮູບແບບການກົດຂີ່ຂົ່ມເຫງທາງເພດ. ຫ້າ ມີສິດໄດ້ຮັບການປົກປ້ອງທຸກຮູບແບບຂອງກົດໝາຍໃນການອອກແຮງງານ. ຫົກ ມີສິດໄດ້ຮັບຄວາມເປັນທຳ ຫຼືວ່າມີສິດຄວາມເຂົ້າ